ສ່ວນພາຍໃນບ້ານລາດຟອຍນີ້ ເຮົາມາສັງເກດເຫັນອີກເສັ້ນທາງໜຶ່ງ ຮ່ອມໜຶ່ງເນາະ ຈະເປັນຮ່ອມທີ່ວ່າລົງໄປຫາເຂດນາທົ່ງຮາບຫັ້ນນະ. ເພິ່ນຈະເທເປັນທາງເບຕົງມາຄືກັນ ສຳລັບຈຸດນີ້ເນາະ. ທາງຈຸດນີ້ກໍຈະແລ່ນເຂົ້າໄປຫາຕົວສີ່ແຍກຂອງບ້ານລາດຟອຍນັ້ນເອງ. ເຮົາມາສັງເກດເບິ່ງ ເພິ່ນກຳລັງເທເບຕົງໄປໄດ້ເຄິ່ງໜຶ່ງແລ້ວເນາະ ໄດ້ເລນໜຶ່ງແລ້ວວ່າຊັ້ນເຖາະໄປ. ຕອນນີ້ເພິ່ນກຳລັງຢູ່ໃນລະຫວ່າງການລໍລົດປູນມາເທເພີ່ມນັ້ນເອງເນາະ. ເດ້ ໂອ້ ສຸດຍອດເລີຍພີ່ນ້ອງເອີຍ ເຫັນຊ່າງເພິ່ນກຳລັງປາດປູນ. ດຽວເບິ່ງໃກ້ໆ ຊ່າງກຳລັງປາດປູນ ແລ້ວກະສະແດງວ່າຫາກະເທໄປໃໝ່ໆນັ້ນເອງ. ທາງດ້ານໜ້າກໍຈະເຫັນເປັນເຫຼັກຕະແກງຍາວຢຽດເລີຍ. ດຽວເຮົາຈະແລ່ນໄປເບິ່ງຊາກໆອີກແປັບໜຶ່ງວ່າ ໄລຍະຈຸດນີ້ຈະຫຼາຍປານໃດ ທີ່ວ່າເພິ່ນກຳລັງເທໄປ. ຄິດວ່າຕ້ອງຢູ່ປະມານບໍ່ຫຼາຍພີ່ນ້ອງເອີຍ ເປັນທາງຮ່ອມພາຍໃນບ້ານ ຂອງບ້ານລາດຄວາຍນັ້ນເອງເນາະ. ເອົາເຫຼັກຕະແກງວາງໃສ່ເປັນທີ່ຮຽບຮ້ອຍເນາະ ກຽມທີ່ຈະເທເປັນອີກໜຶ່ງເລນ. ຢູ່ໃນຊ່ວງລະຫວ່າງກຳລັງລໍລົດປູນມາ ລໍລົດຊີແພັກມາ. ໂອ້ ສຸດຍອດເລີຍ ເຂົ້າໄປຈຸດທາງດ້ານໜ້າເຮົານີ້ກະຄືຈະເປັນສາມແຍກ ເປັນສີ່ແຍກເນາະ ເປັນສີ່ແຍກຂອງບ້ານລາດຄວາຍນັ້ນເອງ. ດຽວເຮົາຈະແລ່ນໄປອີກຈັກໜ້ອຍໜຶ່ງ. ສ່ວນໂຕນີ້ເພິ່ນກຳລັງປັບຊາຍ ເອົາຊາຍເຂົ້າເພື່ອຈະປັບ ແລ້ວກະເທອີກ. ໂອເຄ ມາເຖິງຈຸດນີ້ກະຈະມາບັນຈົບກັນກັບສີ່ແຍກ ຢູ່ເຂດບ້ານລາດຄວາຍນັ້ນເອງ. ໂຕນີ້ເພິ່ນກຳລັງກຽມເຮັດຈະເປັນວົງວຽນໜ້ອຍໜຶ່ງເນາະ. ເປັນວົງວຽນ. ເຮົາແລ່ນໄປທາງດ້ານນີ້ກໍຈະອອກໄປທີ່ບ້ານອຸດົມພົນ ໄປໂນນສະອາດເນາະ ໄປອຸດົມພົນ ໂນນສະອາດ. ສຳລັບເສັ້ນທາງທາງດ້ານໜ້າທີ່ເຮົາເຫັນນີ້ ແລະ ຖ້າຫາກວ່າເຮົາລ້ຽວກັບມາທາງນີ້ປຶບ ໄປທາງເບື້ອງຂວາມືກໍຈະໄປບ້ານໂນນແຕ້ ໄປນາສາລາ ດົງບັງເນາະ. ສຳລັບລ້ຽວຂວາໄປທາງເສັ້ນນີ້. ສຳລັບເສັ້ນທາງທີ່ວ່າມາຈາກບ້ານໂນນສະອາດມາຫາບ້ານນາສາລານີ້ ກໍຖືວ່າເພິ່ນກະທຳການເທເປັນທີ່ຮຽບຮ້ອຍເນາະ. ຢາງມາຕ່ອຍໃສ່ຮອຍຕໍ່ເປັນທີ່ຮຽບຮ້ອຍ. ປ້າຍໂຄງການເພິ່ນຈະຢູ່ທາງດ້ານນີ້ເນາະ. ເດ້ ວັນທີ່ສຳເລັດການກໍ່ສ້າງກະຢູ່ໃນວັນທີ 10 ເດືອນກໍລະກົດ ປີ 2027 ຖືວ່າກະສຳເລັດຮຽບຮ້ອຍຕາມກຳນົດເວລາເກີນຄາດໝາຍ. ແຕ່ວ່າໃນເວລານີ້ກະຊ່ວງທ້າຍເດືອນມັງກອນປີ 2026 ເນາະ ແຕ່ວ່າເພິ່ນກະສຳເລັດໄປ ກະຍັງເຫຼືອແຕ່ປະເພດໄຟເຍືອງທາງ ແລ້ວກະຈະເປັນຈຸດໄຂ່ປາ ກັບຍັງຫຼົງເຫຼືອແຕ່ອະນາໄມ ເສດດິນເສດຊາຍທີ່ວ່າຕາມລິມທາງນັ້ນເອງເນາະ. ຈຸດນີ້ກໍຄືບ້ານນາສາລາ ເສັ້ນທາງທີ່ວ່າບ້ານນາສາລາໄປຫາບ້ານໂນນສະອາດ ເມືອງໄຊທານີເຮົາ ກໍຖືວ່າສຳເລັດເສັດສິ້ນ ສຳລັບທາງເທເບຕົງເສີມເຫຼັກ ສຳເລັດກ່ອນກຳນົດເວລາ. ກະເຫຼືອແຕ່ເກັບງານເລັກໆນ້ອຍໆ ເພື່ອສົ່ງມອບນັ້ນເອງເນາະ. ຢູ່ທາງດ້ານໜ້າຮູ້ສຶກວ່າເພິ່ນຈະມີການສ້ອມຖະໜົນພີ່ນ້ອງ ທາງເບຕົງເນາະ ສ້ອມຫົນທາງນັ້ນເອງ. ເອົາລົດເບຕົງເນາະ ເອົາລົດຄອນກຣີດມາ ລົດໂມ່ມາເລີຍ ຈ່າຍເປັນຈຸດເປັນຈຸດ ສະແດງວ່າເພິ່ນກະມີການສ້ອມຫົນທາງນັ້ນເອງ ອາດຈະບໍ່ໄດ້ມາດຕະຖານ ມີການຊຳລຸດ ແລ້ວກໍເລີຍມາແກ້ໄຂຄືນ ປະມານນັ້ນເນາະ. ສຳລັບເສັ້ນທາງເສັ້ນໃດທີ່ວ່າເພິ່ນກໍ່ສ້າງສຳເລັດແລ້ວ ເພິ່ນກໍຈະ ຈຸດໃດທີ່ວ່າບໍ່ໄດ້ມາດຕະຖານ ເພິ່ນກໍຈະເຮັດໃໝ່ເນາະ. ສ່ວນຈຸດນີ້ກໍເປັນວົງວຽນຂອງເຂດບ້ານລາດຄວາຍນັ້ນເອງ. ເຂດບ້ານລາດຄວາຍເພິ່ນກຳລັງມີການກຽມທີ່ຈະເຮັດເປັນວົງວຽນ ແລ້ວກໍສັງເກດເຫັນຈຸດໃຈກາງນີ້ເພິ່ນກໍຈະປາດອອກ ແລ້ວກໍໃສ່ຢາງມາຕອຍ ສະເພາະຈຸດທີ່ວ່າເປັນຮອຍຕໍ່ນັ້ນເອງເນາະ. ຮູ້ສຶກວ່າບາງຈຸດເພິ່ນກໍຈະມີການສ້ອມແຊມໄປນຳເນາະ ສຳລັບຈຸດໃດທີ່ວ່າບໍ່ໄດ້ມາດຕະຖານອັນໃດໜຶ່ງນີ້ນະ ກໍເພິ່ນກໍມີການສ້ອມແປງ ເພື່ອໃຫ້ມັນໄດ້ມາດຕະຖານນັ້ນເອງເນາະ. ສຳລັບຈຸດນີ້ແລ້ວກໍແມ່ນພະແນກທາສີ ທາສີຂາວດຳ. ຈຸດນີ້ແມ່ນຈຸດໃຫ້ທາງ ນາຍຊ່າງກຳລັງແຕ້ມສີຈຸດເວັ້ນທີ່ວ່າໃຫ້ທາງເນາະ ຈອດພັກລົດ ຈຸດພັກລົດນັ້ນເອງ. ອັນນີ້ແມ່ນນາຍຊ່າງເພິ່ນກຳລັງປະສົມປູນ ເພື່ອຈະເທໄອ້ຫຼັກໄອ້ຕໍໝໍ້ຂອງໄຟເຍືອງທາງນັ້ນເອງເນາະ. ຕໍໝໍ້ເພິ່ນຈະເຮັດເປັນຈຸດເປັນຈຸດລັກສະນະນີ້ເນາະ ຕໍໝໍ້ໄຟເຍືອງທາງ ກຳລັງກຽມທີ່ຈະເຮັດເປັນຕໍໝໍ້ເພື່ອຈະຕັ້ງເສົາຂອງຫຼັກໄຟນັ້ນເອງ. ອັນນີ້ກໍແມ່ນທີມງານຂອງເພິ່ນຄືກັນເນາະ ກຽມທີ່ຈະເຮັດໄຟເຍືອງທາງນັ້ນເອງເນາະ. ກໍຈະເຮັດໄປເປັນຈຸດເປັນຈຸດໄປລັກສະນະນີ້ ເທໄປເລື້ອຍໆ ຢູ່ໃນເສັ້ນທາງທີ່ວ່າເພິ່ນໄດ້ຮັບຜິດຊອບຫັ້ນແຫຼະເນາະ ສຳລັບຕໍໝໍ້ໄຟເຍືອງທາງ. ກໍອີກບໍ່ດົນພີ່ນ້ອງເອີຍ ຈັກໜ້ອຍເພິ່ນລົງມືເອົາມາຕັ້ງ ແລ້ວກໍພາຍໃນເວລາກາງຄືນກໍສະຫວ່າງໄສໄວໄປທຸກເສັ້ນທາງພາຍໃນທາງເປຕົງນີ້ແຫຼະພີ່ນ້ອງ. ເຖິງເວລານັ້ນເຮົາຈັ່ງມາຄອຍເບິ່ງອີກເທື່ອໜຶ່ງ ເວລາເພິ່ນຕັ້ງສຳເລັດເນາະ ວ່າໄຟຈະຮຸ່ງເຮືອງໄດ້ຫຼາຍສ່ຳໃດອີກເທື່ອໜຶ່ງ ໃນເວລາເພິ່ນສຳເລັດອີກ. ສຳລັບຈຸດທາງດ້ານໜ້າຕະຫຼາດບ້ານໂນນສະອາດນີ້ ກໍຖືວ່າເພິ່ນກໍເຮັດເປັນຈຸດຂາວໆເນາະ ຈຸດໄຂ່ປາເປັນທີ່ຮຽບຮ້ອຍ. ຕົວນີ້ກໍຄືທາງດ້ານໜ້າຂອງຕະຫຼາດນ້ອຍນັ້ນເອງ ທາງດ້ານນີ້ເນາະ ເພິ່ນກຳລັງແຕ້ມສີໄຟໃໝ່ໆ ກຳລັງແຕ້ມສີໄຟໃໝ່ໆເລີຍສຳລັບຈຸດນີ້.